ມເປັນພິເສດເລີຍ. ນານໆມາທີ. ແມ່ນໆ ມາຫຼາຍເທື່ອແລ້ວບໍ່? ເພິ່ງເຄີຍມາ. ຄັ້ງແລກໃນຊີວິດເລີຍ. ເປັນຄົນໄທນີ້ລະ? ເປັນຄົນໄທນີ້ແຫຼະ ແຕ່ວ່າບໍ່ໄປໃສ. ອໍ ແບບວ່າບໍ່ຄ່ອຍໄປ ບໍ່ຄ່ອຍໄປໃສ. ຕອນນີ້ກໍຄືແຕ່ງແລ້ວຮຽບຮ້ອຍທຸກຄົນ ແຕ່ງໃນຊຸດສີທອງອີກແລ້ວເນາະ ຊຸດສີທອງອີກແລ້ວ ວ່າຈະໃສ່ເປັນນາງຕານີເນາະ ນາງຕານີ ແຕ່ວ່າຊຸດສີຂຽວ ບໍ່ເຫັນຊຸດສີຂຽວ. ຊຸດໄທເພິ່ນມີແຕ່ຊຸດງາມໆເລີຍພີ່ນ້ອງ. ເຈົ້າຂອງຮ້ານເພິ່ນເນາະນີ້ ຊື່ຮ້ານຈັ່ງໃດເກາະ? ຮ້ານນ້ຳສົ້ມຊຸດໄທ ບໍ່ແມ່ນເຈົ້າຂອງຮ້ານດອກຂ້ອຍ. ອໍ ເປັນພະນັກງານ. ເຈົ້າໆ ຮ້ານອັນນ້ຳສົ້ມ. ແມ່ນນີ້ເດ ນ້ຳສົ້ມຊຸດໄທເນາະ. ແມ່ນ. ພີ່ນ້ອງມາວັດອະລຸນກໍມາແຕ່ງນຳເພິ່ນເນາະ. ແຕ່ງງາມເດ້ພີ່ນ້ອງ ແຕ່ງງາມໆ. ມີຫຼາຍສີໃຫ້ເລືອກເດີ ໃຜຕ້ອງການກໍມາໄດ້. ຈ້າ ຈ້າ ຂອບຄຸນເດີຄ່ະ. ຂອບຄຸນຫຼາຍໆເດີ. ຈ້າ ຈ້າ ຂອບຄຸນຄືກັນ. ຕອນນີ້ກໍຄືມາຄົບທີມແລ້ວຄ່ະ. ສະບາຍດີ ຊື່ຈັ່ງໃດເນາະ ຄົນສວຍ? ບອກໄດ້ລະ ຊື່ສີ ເຈົ້າແມ່ສີເມືອງ. ອັນນີ້ນ້າສາວປັດເນາະ ອັນນີ້ຄືນ້າສາວຂອງສາວຜູ້ໄທເນາະ ນ້ອງຂອງແມ່ສາວຜູ້ໄທເລີຍພີ່ນ້ອງ. ນີ້ຄືກັນບໍ່? ເບິ່ງແດ່ ໃສ່ກະເປົາ ຄືບໍ່ ຫຼານກັບນ້າສາວພີ່ນ້ອງ. ນ້າສາວອີກຄົນກະໄປເລີຍ ມາແຕ່ເຊີ ມາແຕ່ທາງເລີຍ ສະໝຸດປາການບໍ່ ຫຼືຢູ່ໃສເກາະ? ສະໝຸດສາຄອນ ສະໝຸດສາຄອນເນາະ. ອັນນີ້ຄືນ້າສາວປັດ ແມ່ຂອງນ້ອງພອນທີ່ຢູ່ກັບສາວຜູ້ໄທທີ່ອອກຄລິບຕະຫຼອດເລີຍພີ່ນ້ອງ. ນີ້ ອັນນີ້ແຫຼະແມ່ຂອງເພິ່ນນັ້ນນີ້ ນ້າສາວຄົນສຸດທ້ອງ ເນາະ ຄົນສຸດທ້ອງ ນ້ອງສຸດທ້າຍ. ແມ່ນ ຢາກເປັນຄົນສຸດທ້າຍຂອງເທີ. ພີ່ນ້ອງເອີຍ ເວົ້າພໍໄດ້ຫົວເນາະ ນ້າສາວ. ຄົນໄທກໍເຂົ້າດ້ວຍກັນບໍ່? ເພິ່ນກັບໄປເຮັດງານຢູ່ສະໝຸດສາຄອນເນາະ ຫຼາຍຄົນເດ້ມື້ນີ້ນະ. ໂອ້ຍ ສະບາຍດີ ສະບາຍດີ ອ້າຍ ອັນ ອ້າຍເຕ້ຍ ອ້າຍເຕ້ຍຄົນຫຼໍ່ ອ້າຍເຕ້ຍຄົນຫຼໍ່ເດ້ນີ້ ຄົນໂກ້ ຄົນຮູບງາມ. ມາແຕ່ເຊີ ແນະນຳໃຫ້ FC ຮູ້ແດ່. ທັກທາຍສະບາຍດີ. ສະບາຍດີ. ມາຈາກໃສ? ເຮັດງານຢູ່ເຊີ ມາຈາກປາກເຊບໍ່? ຮະ? ຢູ່ແຖວບາງແຄ. ອໍ ເຮັດງານຢູ່ແຖວບາງແຄພີ່ນ້ອງ ແຕ່ວ່າມາແຕ່ປາກເຊເນາະ ລາວເນາະ ເປັນຄົນລາວ ເປັນແຮງງານລາວເນາະ ມາທຳງານຢູ່ປະເທດໄທ. ມາທາງນີ້ກ່ອນ. ສະຫວັດດີຄ່ະ ສະຫວັດດີຄ່ະ ສະຫວັດດີ. ຊື່ຈັ່ງໃດເນາະ? ຊື່ໃຫຍ່ຈ້າ. ຊື່ພີ່ໃຫຍ່ເນາະ. ອັນນີ້ຄືເພິ່ນເຮັດງານຢູ່ໂຮງງານລູກຊີ້ນເນາະ ກັບແມ່ສາວຜູ້ໄທພີ່ນ້ອງ. ນີ້ ອັນນີ້ແຫຼະຄືພີ່ໃຫຍ່ເປັນຄົນຈັງຫວັດໃດເນາະ? ເປັນຄົນໄທຫຼືເປັນຄົນລາວ? ເປັນຄົນໄທຈ້າ ເປັນຄົນອຸບົນຈ້າ. ວ້າວ ສາວອຸບົນມີແຕ່ຄົນສວຍໆເດີພີ່ນ້ອງ. ຂອບຄຸນຄ່ະ. ນີ້ເພິ່ນກໍໄດ້ເຮັດງານຮ່ວມກັບແມ່ສາວຜູ້ໄທເນາະ ຢູ່ທີ່ສະໝຸດສາຄອນເນາະ. ແມ່ນຈ້າ ສະໝຸດສາຄອນ. ຈ້າ ດີໃຈຫຼາຍເນາະທີ່ໄດ້ມາພົບກັນອີກຄັ້ງເນາະ. ຈ້າ ຍິນດີຈ້າ. ອັນຕອນຂ້ອຍມາຫາແມ່ນະ ໄດ້ຫຼາຍປີແລ້ວເນາະ ປະມານ 5-6 ປີ. 5 ປີ ແມ່ນ 4-5 ປີ. ແມ່ນ ມາພົບກັນໃນຮອບ 4-5 ປີອີກຄັ້ງເນາະ. ເປັນຈັ່ງໃດຕອນນີ້ຄື ກະສະບາຍດີ. ອ້ວນ ຂ້ອຍນະອ້ວນຄືແມ່ຢູ່ບໍ່? ແມ່ໄປປັດໄດ້ຊະ. ງາມໆ ຍັງງາມຢູ່. ຍັງງາມຢູ່ເພິ່ນວ່າ ບໍ່ງາມສ່ຳແມ່ຊ້ຳເນາະ. ຈ້າ ຂອບຄຸນເດີ ສາວອຸບົນຄົນສວຍ. ມື້ນີ້ກໍໄດ້ມາໃສ່ຊຸດໄທເນາະ ດີເຈີຫຼາຍເດ້. ງາມ ງາມເນາະ ງາມເປັນພິເສດເລີຍ. ນານໆມາທີ. ແມ່ນໆ ມາຫຼາຍເທື່ອແລ້ວບໍ່? ເພິ່ງເຄີຍມາ. ຄັ້ງແລກໃນຊີວິດເລີຍ. ເປັນຄົນໄທນີ້ນະ? ເປັນຄົນໄທນີ້ແຫຼະ ແຕ່ວ່າບໍ່ໄປໃສ. ອໍ ແບບວ່າບໍ່ຄ່ອຍ ບໍ່ຄ່ອຍໄປໃສ ໄປທ່ຽວນະເນາະ. ຈ້າ ຈ້າ ຄັ້ງແລກໃນຊີວິດເນາະ ເພິ່ນວ່າ ເທດສະການກໍກັບບ້ານ. ຈ້າ ຂອບຄຸນເດີ ຈ້າ ຢູ່ດີມີແຮງ. ສະບາຍດີ ຈັກເຮັດຫຍັງ ອິບລຸກພຸງໂພຢູ່ເນາະ ເຈ້ນີ້ກໍໄດ້. ສະບາຍດີ. ນີ້ນ້າສາວຊາວຜູ້ໄທ ມາພໍ້ກັນອີກແລ້ວ. ພໍ້ກັນອີກແລ້ວ. ມາຫຼາຍເທື່ອນະບໍ່ ມາວັດອະລຸນ? ຄັ້ງແລກໃນຊີວິດ ຕັ້ງແຕ່ມາຢູ່ກຸງເທບ. ມາຢູ່ກຸງເທບ 30 ກວ່າປີແລ້ວ ພີ່ນ້ອງເອີຍ ຄັ້ງແລກໃນຊີວິດ. ພີ່ນ້ອງ ໄດ້ມາໃສ່ຊຸດໄທມື້ນີ້ຄັ້ງແລກ ດີໃຈຫຼາຍ. ເປັນຈັ່ງໃດ ເຄີຍເຫັນແຕ່ຢູ່ໃນທີວີ ຢູ່ໃນຕິກຕັອກ. ແມ່ນ ຕອນນີ້ເຫັນຕົວຈິງແລ້ວ ໂອ້ຍ ພໍດີໄດ້ມາເຊີ ດີໃຈຫຼາຍ ດີໃຈຫຼາຍ ດີໃຈຫຼາຍໆ. ແມ່ນ ໃສ່ຊຸດໄທ ບໍ່ເຄີຍໃສ່ຈັກເທື່ອ. ສວຍຂະໜາດ. ຊາວຜູ້ໄທກໍມາໃສ່ນີ້ 2 ປີ ເອົາ 2 ປີວ່າສອງເທື່ອ. ເອົາ ເຂົາໄປໝົດແລ້ວບໍ່? ເອົາ ໄປເບິດແລ້ວນະ. ນີ້ພີ່ນ້ອງ ຕອນນີ້ກໍມາເຖິງແລ້ວຈ້າ. ເພິ່ນກຳລັງສ້າງອັນນີ້ ສ້າງໃໝ່. ຫຼາຍຄົນເດ້ມື້ນີ້ນະ ມ່ວນໆ. ປາດ ພີ່ນ້ອງ ວັດອະລຸນ ງາມບໍ່ພີ່? ປາດໂທ້ ມາເຫັນຄັ້ງທີສອງເນາະພີ່ນ້ອງ ເປັນບຸນຫຼາຍເນາະ ໄດ້ມາເຫັນວັດອະລຸນຄັ້ງທີສອງ. ຕື່ນເຕັ້ນດີໃຈ ງາມເດ້ ງາມເດ້ ງາມເດ້ພີ່ນ້ອງ ງາມເດ້. ມີແຕ່ຄົນແຕ່ງຊຸດສວຍໆ ແລ້ວວັນນີ້ນະ ວັນນີ້ລວຍ. ງາມອີ່ຫຼີ. ໃສ່ຊຸດໄທ ມີແຕ່ຄົນສວຍໆ ຫຼໍ່ໆ ເລີຍຈ້າ. ຕ່າງຊາດກໍຫຼາຍໆ ພີ່ນ້ອງ. ຊຸດໄທເປັນທີ່ນິຍົມຂອງຄົນຕ່າງຊາດເດີ. ໃຜໆ ກໍໃຝ່ຝັນຢາກມາໃສ່ຊຸດໄທ ຖ່າຍຮູບສວຍໆ ຄູ່ກັບວັດອະລຸນ. ຝຣັ່ງຕ່າງຊາດເຍອະເລີຍພີ່ນ້ອງ. ເພາະວ່າຄົນເຍອະມາກ ແລ້ວກໍ ສວຍງາມ. ວັນອາທິດຄົນຫຼາຍໆ. ອໍ ເຂົາຊິຖ່າຍຮູບນີ້ມາ. ມາຫາຂວາງເພິ່ນຊິຖ່າຍຮູບ. ມີແຕ່ຄົນສວຍໆ ເລີຍພີ່ນ້ອງ. ສວຍງາມອີ່ຫຼີ. ປ້າ ຄົນຫຼັ່ງໄຫຼ ເບິ່ງແດ່ພີ່ນ້ອງ ຄົນຫຼັ່ງໄຫຼເຂົ້າມາທາງເຂົ້າວັດອະລຸນນະ. ວ້າວ ມື້ນີ້ກໍຄວາມຝັນຂອງສາວຜູ້ໄທເປັນຈິງອີກຄັ້ງເນາະ ໄດ້ມາໃສ່ຊຸດໄທ.